ລາງວັນຄະນະກຳມະການຕັດສິນດີເດັ່ນ ເຊີນຜູ້ຕາງໜ້າກຳມະການ ລາງວັນຊົມເຊີຍໃຫ້ທາງຄະນະກຳມະການໜຶ່ງທ່ານຂຶ້ນຮັບລາງວັນມູນຄ່າ 1 ລ້ານກີບ. ເປັນກຽດຮຽນເຊີນທ່ານ ໂສມ ບຸດຕະກຸນ ເລຂາກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງບາຈຽງຈະເລີນສຸກ ໃຫ້ກຽດມອບລາງວັນຊົມເຊີຍຄະນະກຳມະການຕັດສິນ ຂຶ້ນບົນຜາໄຊ. ເຈົ້າ ແຕ່ລະລາງວັນໃຫ້ຕົວແທນຂຶ້ນບົນຜາໄຊເນາະ. ອັນນີ້ແມ່ນລາງວັນກຳມະການຕັດສິນຊົມເຊີຍ ມູນຄ່າ 1 ລ້ານກີບ ໃຫ້ກຽດມອບທ່ານ ໂສມ ບຸດຕະກຸນ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງບາຈຽງຈະເລີນສຸກ. ຂໍສຽງຕົບມືດັງໆ ຈາກບັນດາທ່ານ ຕື່ມອີກລາງວັນກຳມະການຕັດສິນເນາະ. ສະແດງຄວາມຂອບໃຈພິເສດທ່ານ ໂສມ ບຸດຕະກຸນ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງບາຈຽງຈະເລີນສຸກ ທີ່ເຂົ້າຮ່ວມຊົມ ແລະ ໃຫ້ກຽດມອບລາງວັນໃນຄັ້ງນີ້. ລາງວັນຕໍ່ໄປເລີ່ມຈາກນັກກິລາດີເດັ່ນ U17 ໄດ້ແກ່ ບຸນມີ ປິນແກ້ວ ໝາຍເລກ 4 ຈາກທີມປິນແກ້ວ 2010 A. ຂໍເຊີນບຸນມີ ປິນແກ້ວ ຂຶ້ນຮັບລາງວັນມູນຄ່າ 1 ລ້ານກີບ. ຮຽນເຊີນທ່ານ ບຸນເຫຼືອ ມ້າວຄຳຜິວ ບໍລິສັດນາລິນກໍ່ສ້າງຄົບວົງຈອນ ເປັນຜູ້ສະໜັບສະໜູນລາງວັນນີ້ ແລະ ກໍມອບລາງວັນ. ຂໍຮຽນເຊີນ ບຸນມີ ປິນແກ້ວ ຜູ້ຫຼິ້ນໝາຍເລກ 4 ຂຶ້ນຮັບລາງວັນ. ຮຽນເຊີນທ່ານ ບຸນເຫຼືອ ມ້າວຄຳຜິວ ບໍລິສັດນາລິນກໍ່ສ້າງຄົບວົງຈອນ ໃຫ້ກຽດມອບ. ເປັນນັກເຕະດີເດັ່ນໃນ U17 ສຳລັບບຸນມີ ປິນແກ້ວ ມູນຄ່າ 1 ລ້ານກີບ. ຂໍສະແດງຄວາມຂອບໃຈພິເສດທາງທ່ານ ບຸນເຫຼືອ ມ້າວຄຳຜິວ ບໍລິສັດນາລິນກໍ່ສ້າງຄົບວົງຈອນ ທີ່ໃຫ້ຜູ້ຮັບລາງວັນນີ້ ແລະ ທັງເປັນຜູ້ມອບ. ຕໍ່ໄປລາງວັນລາວຊັນໂວ U17 ໄດ້ແກ່ ທ້າວ ທິບພະຈັນ ປິນແກ້ວ ຈາກທີມປິນແກ້ວ ໝາຍເລກ 10. ຂໍສະແດງຄວາມຊົມເຊີຍ ເຊີນທ້າວ ທິບພະຈັນ ຂຶ້ນຮັບລາງວັນລາວຊັນໂວ ມູນຄ່າ 1 ລ້ານກີບ. ເປັນກຽດມອບໂດຍທ່ານ ກຽງໄກ ຫຼືວ່າທາງເສຍໂມ ເປັນຜູ້ສະໜັບສະໜູນລາງວັນນີ້. ຂໍໃຫ້ກຽດມອບ. ສະແດງຄວາມຂອບໃຈທາງທ່ານ ກຽງໄກ ແກ່ ແລະກະນ້ອງນາງສາວຈຳປາສັກ ປະຈຳປີ 2019 ແລະກະຮອງນາງສາວຈຳປາສັກ. ລາງວັນຕໍ່ໄປ ຜູ້ຮັກສາປະຕູດີເດັ່ນຂອງ U17 ໄດ້ແກ່ທ້າວ ສົມໃຈ ຈາກສະໂມສອນເມືອງປາກຊ່ອງ ມູນຄ່າ 1 ລ້ານກີບ. ໃຫ້ກຽດມອບໂດຍທ່ານ ສຸກສາຄອນ ແກ້ວວີລະພັນ ຈາກບໍລິສັດສີອຳພອນ ເປັນຜູ້ສະໜັບສະໜູນ ແລະ ໃຫ້ກຽດມອບ. ຂໍຮຽນເຊີນ. ສະແດງຄວາມຂອບໃຈພິເສດທາງທ່ານ ສຸກສາຄອນ ແກ້ວວີລະພັນ ບໍລິສັດສີອຳພອນ ເປັນຜູ້ສະໜັບສະໜູນລາງວັນນີ້ເນາະ. ຂໍອວຍພອນໄຊໃຫ້ທ່ານຈົ່ງປະສົບຜົນສຳເລັດໃນການດຳເນີນທຸລະກິດ. ເພິ່ນກໍມາພ້ອມພັນລະຍາມື້ນີ້ເນາະ. ລາງວັນຕໍ່ໄປ ຂໍເຊີນຕາງໜ້ານັກກິລາທີມມາລະຍາດດີເດັ່ນ ກໍໄດ້ແກ່